ກ່ອນອື່ນກໍຕ້ອງຂໍສະບາຍດີເບິດທຸກຄົນເລີຍເນາະ. ສຳລັບຄລິບນີ້ຈະເປັນວິທີການຝາກ ແລະກະຖອນເງິນເນາະ. ໂອເຄ ກ່ອນອື່ນເນາະ ຈະມາແນະນຳກ່ຽວກັບການຝາກເງິນເນາະ, ກົດເຂົ້າໄປເນາະ. ໜ້າຕານີ້ທຸກຄົນເນາະ ມັນຈະມີຫຼາຍເນາະ ມີຫຼາຍເນາະ ຕົວຢ່າງເນາະ. ມື້ນີ້ຈະມາຍົກຕົວຢ່າງເປັນວິທີການຝາກເປັນເງິນກີບເນາະ. ໂອເຄ ກົດໄປແຖວທີສີ່ເນາະທຸກຄົນເນາະ. ໂອເຄເນາະ ກົດເຂົ້າມາປຶບເນາະ, ຫຼັງຈາກນັ້ນເນາະ ໃຫ້ເຮົາເລືອກເປັນກີບເດີທຸກຄົນເດີ ຂວາມືເລີຍເນາະ. ຫຼັງຈາກນັ້ນໃຫ້ເລືອກບັນຊີທີ່ວ່າເຮົາຈະເຕີມເຂົ້າໄປເນາະ. ຕົວນີ້ຈະເຕີມເຂົ້າໄປເນາະ ແລ້ວໃຫ້ເຮົາເລືອກຍອດເງິນທີ່ວ່າເຮົາຕ້ອງການຝາກເນາະ. ຍົກຕົວຢ່າງ 1000 ຫຼຽນເນາະ ກະຕົກຢູ່ປະມານ 25,500,000 ເນາະທຸກຄົນເນາະ. ຫຼັງຈາກນັ້ນກະກົດ deposit ເດີ. ຕົວນີ້ຈະເປັນວິທີການຝາກເນາະ. ດຽວເຮົາມາເບິ່ງວິທີການຖອນເງິນເນາະ. ໂອເຄ ດຽວກົດອອກມາປຶບເນາະ ແລ້ວຈະເຫັນຄຳວ່າຖອນເງິນເນາະ, ກົດເຂົ້າໄປປຶບເນາະ. ໂອເຄ ລໍຖ້າມັນອັບໂຫຼດບາດໜຶ່ງເນາະ. ໂອເຄ ຫຼັງຈາກນັ້ນເນາະທຸກຄົນເນາະ ໃຫ້ເຮົາມາເລືອກບັນຊີທີ່ວ່າເຮົາຈະຖອນອອກໄປເນາະ. ຍົກຕົວຢ່າງປຶບອອກມາເນາະ ຍົກຕົວຢ່າງເນາະ ໂນຈະຖອນ 50 ຫຼຽນເນາະ ຍົກຕົວຢ່າງ ແລ້ວກໍເລືອກວິທີການຖອນເງິນເນາະ ເອົາເປັນກີບເນາະທຸກຄົນເນາະ. ຍົກຕົວຢ່າງເປັນກີບເນາະ ກົດເຂົ້າມາປຶບເນາະ ແລ້ວກະສະກຸນເງິນເນາະ ກະເປັນກີບຄືເກົ່າເນາະ. ຫຼັງຈາກນັ້ນກະເລືອກເນາະ ບັນຊີທີ່ວ່າເຮົາຜູກເລີຍເນາະ. ໂອເຄ ປຶບເນາະ ມັນຈະອອກມາໜ້າຕານີ້ເນາະ. ຫຼັງຈາກນັ້ນກະໃຫ້ເຮົາກົດຕິກ ແລ້ວກໍກົດສົ່ງໄດ້ເລີຍເນາະ ແລ້ວກະລໍຖ້າ 5 ຫາ 10 ນາທີ ກະຈະຖອນເງິນໄດ້ເປັນປົກກະຕິເລີຍເນາະທຸກຄົນເນາະ. ກະສຳລັບວິດີໂອນີ້ກະຈະມີປະມານນີ້ເນາະ ສຳລັບວິທີການຝາກຖອນເນາະ. ສຳລັບໃຜມີຄຳຖາມຫຍັງກະສາມາດຄອມເມັນໄດ້ເລີຍເນາະ ດຽວຈະມາເຮັດຄລິບຕອບ.